ຫຼາຍຄົນຢູ່ໃດ໋ ເຂົ້າໃຈວ່າລົດນີ້ເຮົາເຊົ່າມາແລ້ວ ເຮົາຢາກໃຊ້ຢູ່ໃສກໍໄດ້ ຢາກໃຊ້ແບບໃດກໍໄດ້ ຫຼາຍຄົນກໍເຂົ້າໃຈແນວນັ້ນ. ຂ້ອຍແຕ່ກີ້ກໍເຂົ້າໃຈແນວນັ້ນ ແຕ່ຄວາມຈິງແລ້ວມັນຈະຖືກຢູ່ 50-50 ບໍ່ຖືກ 100% ເພາະວ່າຄວາມພໍໃຈລະຫວ່າງຜູ້ເຊົ່າ ແລະ ຜູ້ໃຫ້ເຊົ່າ ບໍລິສັດລົດເຊົ່າເຂົາເຈົ້າມີສັນຍາໃຫ້ ແລ້ວຄວນຈະອ່ານລະອຽດ ອ່ານແລ້ວຖ້າໂຕໃດເຮົາບໍ່ພໍໃຈ ເຮົາສາມາດລົມກັນໄດ້ກັບເຈົ້າຂອງລົດ ແຕ່ວ່າອັນນີ້ມັນບໍ່ແມ່ນກົດໝາຍຂອງລັດຖະບານທີ່ມີລັດຖະທຳມະນູນອອກມາບັງຄັບໃຊ້ ອັນນີ້ມັນເປັນສັນຍາລະຫວ່າງຜູ້ເຊົ່າ ແລະ ຜູ້ໃຫ້ເຊົ່າແບບນີ້. ເທາະແຕ່ວ່າສັນຍານີ້ໃຫ້ມັນສອດຄ່ອງກັບກົດໝາຍບ້ານເມືອງຊື່ໆ. ຄັນຖ້າຫາກວ່າພໍໃຈກັນສອງຝ່າຍແລ້ວ ເຮັດຈັ່ງໃດກໍໄດ້ ບໍ່ໃຫ້ຜິດລະບຽບບ້ານເມືອງກໍພໍ. ຕົວຢ່າງວ່າເຂດທີ່ຄວນໃຊ້ລົດຫຼັງຈາກເຊົ່າມາແລ້ວ ຫຼັກໆກໍຄືເບິ່ງໃນສັນຍາ ແລ້ວກໍຖາມເຈົ້າຂອງລົດ ແລ້ວກໍເຈົ້າຂອງລົດຄວນຈະບອກລູກຄ້າອີກວ່າ ລົດຄັນນີ້ໃນລາຄານີ້ໃຊ້ໃນບໍລິເວນນີ້ ເຊັ່ນວ່າໃຊ້ໃນນະຄອນຫຼວງວຽງຈັນເດີ ຫ້າມອອກໄປຕ່າງແຂວງ ລົດເກັງລາຄາເທົ່ານີ້ເທົ່ານີ້. ຖ້າຫາກວ່າເຈົ້າຢາກນຳໃຊ້ອອກໄປຕ່າງແຂວງໄດ້ ອາດຈະເປັນລົດຊະນິດອື່ນ ຫຼື ຄັນນີ້ກໍໄດ້ ແຕ່ວ່າຕ້ອງແມ່ນລາຄາອື່ນແຕກຕ່າງກັນ ແບບນັ້ນ ມັນສາມາດຕົກລົງກັນໄດ້. ຫຼື ອີກຢ່າງເຮົາເອົາໄປແກ່ຫຍັງ ເອົາໄປເຄື່ອນໄຫວໃນວຽກງານໃດ ໃນສັນຍາ ຫຼື ຕາມກົດໝາຍບ້ານເມືອງຈະມີລະບຸໄວ້ຢູ່ວ່າ ເຈົ້າບໍ່ສາມາດເອົາໄປແກ່ອາວຸດສົງຄາມໄດ້ ເຈົ້າບໍ່ສາມາດເອົາໄປແກ່ສິ່ງຜິດກົດໝາຍຕ່າງໆໄດ້. ມັນຈະມີເດ້ ຄົນບາງກຸ່ມໂຈນເຊົ່າລົດເພື່ອໄປແກ່ຢາເສບຕິດ. ເວລາເກີດບັນຫາມາ ຖ້າບໍລິສັດລົດເຊົ່ານັ້ນ ເຂົາເຈົ້າມີປະຕັງຈົບດີ ກໍຄືຜູ້ເຊົ່າແຫຼະຮັບເຕັມໆຜູ້ດຽວ ບໍລິສັດລົດເຊົ່າບໍ່ກ່ຽວ ເຂົາເຈົ້າຟ້ອງເພີ່ມອີກ. ແຕ່ຖ້າຫາກວ່າບໍລິສັດລົດເຊົ່ານັ້ນ ຫຼື ເປັນບຸກຄົນທີ່ບໍ່ມີປະຕັງ ໝາຍຄວາມວ່າເຈົ້າປ່ອຍລົດເຊົ່າຜິດກົດໝາຍຢູ່ແລ້ວ ຖ້າເກີດບັນຫາກໍລະນີລົດໄປຕ້ອງຄະດີມາ ເຈົ້າຂອງລົດເຊົ່າຈະກາຍເປັນຄູ່ຮ່ວມມືກະທຳຜິດ ສຸດທ້າຍໂດນທັງຄູ່. ສະນັ້ນລາຍລະອຽດປີກຍ່ອຍຍັງຫຼາຍ ຖ້າຫາກວ່າຜູ້ໃດສົນໃຈ ຫຼືວ່າຢາກຖາມ ຄອມເມັນມາໄດ້ເດີ.